ສະບາຍດີ, ມື້ນີ້ລະແມ່ນເຮົາຈະມາຕໍ່ບົດຮຽນຂອງເຮົາຕໍ່ເນາະ. ມື້ນີ້ລະແມ່ນເຮົາຈະມາຕົກແຕ່ງບົວເສົາໂສ້ຕໍ່ເລີຍ. ເຊິ່ງການຕົກແຕ່ງບົວເສົາໂສ້ໂຕນີ້ນະ ເຮົາກໍໃຊ້ຄຳສັ່ງສະວີບທີ່ວ່າເຮົາແຕ້ມບົວພວກນີ້ມາແຕ້ມໃສ່ແຫຼະເນາະ. ສະນັ້ນແມ່ນແນະນຳໃຫ້ພວກເຈົ້າໄປທີ່ເບື້ອງຂອງ Project Browser ແລ້ວໄປທີ່ Floor Plan ເພາະວ່າຍັງເປັນພາກສະຖາປັດ ແລ້ວເຂົ້າໄປທີ່ລະດັບຂະຫຼັງຄາ ເພາະວ່າບົວໂຕນີ້ນະ ມັນປາກົດຢູ່ໃນລະດັບຂະຫຼັງຄາ. ມີແຕ່ຕິດສອງເທື່ອເຂົ້າໄປໃນເລີຍ. ຫຼັງຈາກນັ້ນນະ ເຮົາຕ້ອງທຳການໄປປັບຄ່າ Wavelength ໃຫ້ເຮົາເຫັນວ່າເສົາໂສ້ຢູ່ຈຸດໃດຈຸດໃດ ເຮົາຈຶ່ງຮູ້ທຳການໄປແຕ້ມບົວໃສ່ເນາະ. ມີແຕ່ໄປທີ່ເບື້ອງຂອງ Property ແລ້ວເລື່ອນເມົາສ໌ລົງມາ ຈົນມາເຫັນໂຕຂຽນວ່າ Wavelength ເນາະ ແລ້ວມີແຕ່ຕິດເຂົ້າໄປ Edit. ເຮົາຈະໄປປັບຄ່າ Wavelength ໃຫ້ມັນເຫັນເສົາໂສ້ ມີແຕ່ຕິດເຂົ້າໄປ ແລ້ວຈຸດຄ່າລົບນີ້ເລີຍເນາະ ຄ່າທີ່ເຮັດໃຫ້ມັນເຫັນເສົາໂສ້. Bottom ໂຕນີ້ມີແຕ່ພວກເຈົ້າປັບເຂົ້າໄປ ລົບ 1000 ເລີຍກໍໄດ້ເນາະ ໂຕນີ້ນະ ລົບ 1000 ເລີຍ ແລ້ວລອງກົດ Apply ແລ້ວມັນຈະເຂົ້າໄປໃນ ແຕ່ວ່າຍັງບໍ່ທັນເຫັນເສົາໂສ້ເທື່ອ ມີແຕ່ເຮົາໄປປັບຄ່າ Top. ຄ່າ Top ໂຕນີ້ນະ ແນະນຳໃຫ້ພວກເຈົ້າປັບເປັນແບບທີ່ວ່າລົບ 100 ແລ້ວກະໂຕ Cut Plane ໂຕນີ້ລົບ 100 ໄປຕາມເລີຍ ກົດ Apply ລົບ 100 ເຂົ້າໄປຍັງບໍ່ທັນເຫັນນະ ຖ້າວ່າຍັງບໍ່ທັນເຫັນ ມີແຕ່ປັບເຂົ້າໄປຕື່ມ ລົບ 200 ໂຕນີ້ເດກໍລົບ 200 ກົດ Apply ປັບເຂົ້າໄປມັນກໍຍັງບໍ່ທັນເຫັນເຂົ້າໄປໃນເທື່ອນະ ມີແຕ່ປັບເຂົ້າໄປຕື່ມ ລົບ 300 ລົບ 300 ເນາະ ແລ້ວກົດ Apply ມັນກໍຍັງບໍ່ທັນຕັດເຂົ້າໄປເທື່ອ. ສະນັ້ນແມ່ນແນະນຳໃຫ້ພວກເຈົ້າ ຖ້າວ່າປັບຄ່າ Wavelength ນີ້ໄປຫຼາຍເທື່ອບໍ່ເຫັນນະ ແນະນຳໃຫ້ໃຊ້ວິທີນີ້ເລີຍ. ຕົວຢ່າງວ່າ 1200 ນະ ຈຸດນີ້ນະຍັງຢູ່ຈຸດເກົ່າ ແລ້ວແຕ່ກົດໂອເຄມາໂລດ ສອງຄ່າ Bottom ກັບ Level ໂຕນີ້ລົບ 1000 ແບບນີ້ ແລ້ວມີແຕ່ໄປເປີດຈຸດນີ້ນະ ກ້ອງໂຕນີ້ນະ ໄປເປັນ Wireframe ເລີຍເນາະ ນີ້ ໄປເປັນ Wireframe ແລ້ວເຮົາຈະທຳການເຫັນເສົາໂສ້ຢູ່ແລ້ວເນາະ ເຮົາຈະໄປແຕ້ມໃສ່. ແນະນຳໃຫ້ພວກເຈົ້າໃຊ້ໂຕ Wireframe ນີ້ ໂຕທີ່ວ່າສາມາດເຈາະທະລຸເຂົ້າໄປໃນໄດ້ເລີຍເນາະ. ມີແຕ່ເຮົາເປີດ Wireframe ໂຕນີ້ ແລ້ວເຮົາທຳການໄປແຕ້ມບົວໃສ່ ກໍມີແຕ່ໄປທີ່ Architecture ເນາະ ແລ້ວໄປ Component ໂຕນີ້ເດ ມີແຕ່ຕິກເຂົ້າໄປ ແລ້ວເລືອກໄປເປັນ Model in Place ໂຕນີ້ ແລ້ວໂຕບົວໂຕນີ້ນະ ຂ້ອຍກໍໃຊ້ຢູ່ໃນ Generic Model ຄືເກົ່າເນາະ. ໄປທີ່ Generic Model ຫຼັງຈາກນັ້ນກົດໂອເຄ ແລະ ໂຕນີ້ຂ້ອຍຈະຕັ້ງຊື່ໃສ່ວ່າບົວເສົາໂສ້ເນາະ ບົວເສົາໂສ້ ແບບນີ້ໃສ່ແລ້ວກົດໂອເຄ. ຫຼັງຈາກນັ້ນການແຕ້ມແດ່ກໍມີແຕ່ໃຊ້ສະວີບນີ້ຄືເກົ່າ ຕິດໃສ່ສະວີບໂຕນີ້ ແລ້ວເລືອກໄປເປັນ Sketch Path ຕິດເຂົ້າໄປໃນ ແລະ ເຮົາຈະທຳການໄປແຕ້ມອ້ອມເສົາໂສ້ໂຕນີ້ເລີຍເນາະ. ຂ້ອຍຈະລືມຕົກແຕ່ງຕົວເສົາໂສ້ນີ້ມາເລີຍເນາະ ມີແຕ່ໄປເລືອກເສັ້ນລາຍຢູ່ເທິງນີ້ ແລ້ວມີແຕ່ມາແຕ້ມໃສ່. ແນະນຳໃຫ້ພວກເຈົ້າແຕ້ມອ້ອມເສົາໂສ້ເທົ່ານັ້ນ. ແບບນີ້ ຫຼັງຈາກນັ້ນມີແຕ່ໄປກົດໝາຍຖືກ ເພື່ອຢືນຢັນເສັ້ນໂຕນີ້ ແລ້ວມີແຕ່ໄປທີ່ 3D ມາຮອດຈຸດນີ້ນະ ແນະນຳໃຫ້ເປີດໄປເປັນຂາວດຳແບບນີ້ ແລ້ວຈຸດນີ້ນະເນາະ ຕົວນີ້ຖ້າວ່າເຈົ້າມີການໝູນ 360 ອົງສາຫຍາບແບບນີ້ ແນະນຳໃຫ້ເອົາເມົາສ໌ໄປທີ່ກ້ອງໂຕນີ້ ແລ້ວຕິດໃສ່ເຮືອນໂຕນີ້ ແລ້ວເຮົາຈະທຳການໝູນງ່າຍໜ້ອຍໜຶ່ງ ມີແຕ່ຕິດໃສ່ທາງຫຼັງ ໃສ່ກ້ອງໂຕນີ້ແລ້ວຕິດໃສ່ທາງຫຼັງເນາະ ແລ້ວເຮົາຈະທຳການໄປເອົາບົວຈະວາງໃສ່ຈຸດນີ້ເດ້ ແລ້ວເຂົາຈະໃຊ້ບົວໂຕນີ້ໄປເລີຍນະ. ມີແຕ່ເຮົາໄປສະເກັດນີ້ເລີຍ ເພາະວ່າເຮົາເຄີຍໂຫຼດມາໃຊ້ແລ້ວ ແລະ ເລື່ອນເມົາສ໌ລົງມາ ເຮົາຈະໃຊ້ໂຕໂປຣໄຟ PMT01 ໂຕນີ້ໂຕດຽວເລີຍນະ. ມັນເຂົ້າໄປໃນແບບນີ້ ແນະນຳໃຫ້ພວກເຈົ້າຕິດຟິດ ມັນຈະອອກມານອກ. ແລ້ວຄ່າຂອງ Y ໂຕນີ້ນະ ມັນອີງຕາມຄັນຫຼັງຄາຂອງເຈົ້າ -350 ເດ້. ແບບນີ້ແລ້ວລອງກົດໝາຍຖືກເບິ່ງ ດຽວມັນຈະໄດ້ແບບນີ້ນະ. ແລ້ວບົວໂຕນີ້ມັນຈະໃຫຍ່ເກີນໄປ ແລະ ບໍ່ງາມນະ. ຫຼືວ່າເຮົາຈະໃຊ້ແບບນີ້ໄປກໍໄດ້ ແລ້ວເຮົາຈະພາວິທີໄປດັດແປງບົວໂຕນີ້ໃຫ້ມັນນ້ອຍລົງນະ. ວິທີການແປງບົວໂຕນີ້ເດ ແນະນຳໃຫ້ພວກເຈົ້າເປີດຕົວເລວິດຢູ່ນີ້ປະໄວ້ນະ ແລ້ວມີແຕ່ໄປຕິດອອກຈາກໜ້າຕ່າງນີ້ໄປຊື່ໆ ແຕ່ຕົວໂປຣແກຣມເລວິດຍັງເປີດໄວ້ແບບນີ້. ມີແຕ່ພວກເຈົ້າທຳການຕິດໝາຍລົບນີ້ອອກໄປນະ ຫຼືວ່າອອກຈາກໜ້າຕ່າງນີ້ໄປເລີຍ ແລ້ວໄປຊອກຫາໂຟນເດີທີ່ຂ້ອຍກັອບປີ້ໃຫ້ພວກເຈົ້ານັ້ນນະ. 2D ໂຕນີ້ນະ ເທມເພລດລົງໂຕນີ້ນະ ມີແຕ່ຕິດເຂົ້າໄປ ແລະ ຕິດເຂົ້າໄປຕື່ມ ແລ້ວໄປທີ່ໂຟນເດີແຟມິລີ ຕິດເຂົ້າໄປຕື່ມນະ. ເຮົາຈະໄປແກ້ໄຂໂປຣໄຟໂຕນັ້ນໃຫ້ມັນນ້ອຍລົງ ແລ້ວໄປທີ່ໂປຣໄຟນີ້ເດ ຕິດໃສ່ໂປຣໄຟ. ຫຼັງຈາກນັ້ນໄປທີ່ໂຣມັນ RC ໂປຣໄຟໂຕນີ້ ແລ້ວໂຕເມື່ອກີ້ເຮົາໃຊ້ແມ່ນໂຕນີ້ເດ ໂຕເມື່ອກີ້ເຮົາໃຊ້ນະ. ເຮົາຈະທຳການກັອບປີ້ໂຕໜຶ່ງໃຫ້ມັນເປັນໂຕນ້ອຍກວ່າໂຕເມື່ອກີ້ນະ. ຕົວຢ່າງວ່າເຮົາຈະໄປແປງໂຕກັອບປີ້ໜຶ່ງນີ້ເລີຍ ມີແຕ່ຕິດສອງເທື່ອເຂົ້າໄປ ແລ້ວມັນຈະທຳການອັບເດດ ຕິດເຂົ້າໄປຕື່ມ. ໂຕອື່ນກໍຄືກັນ ເຈົ້າສາມາດເຂົ້າໄປປັບຂະໜາດໄດ້ ຄືແບບນີ້ເລີຍນະ. ມີແຕ່ກັບຄືນໄປຕິດໃສ່ເລວິດ ແລ້ວມັນຈະເຂົ້າມາໃນໂໝດທີ່ວ່າແປງຢູ່ນີ້ແລ້ວນະ. ແລ້ວການແປງນີ້ນະ ແນະນຳໃຫ້ພວກເຈົ້າໄປທີ່ຟລໍແພລນໂຕນີ້ນະ ແລ້ວຕິດສອງເທື່ອເຂົ້າໄປໃນແບບນີ້. ແລ້ວການແປງຈຸດນີ້ນະ ມັນຈະບໍ່ມີຂະໜາດແທກໃຫ້ເຮົາຫຍັງເລີຍ ເຮົາຈະແປງໃຫ້ມັນນ້ອຍລົງນະ. ມີແຕ່ຂ້ອຍຈະສະເລັດແບບນີ້ນະ ແລ້ວຂ້ອຍຈະທຳການຫຍັບເຂົ້າມາໃຫ້ມັນນ້ອຍຊື່ໆ. ຂະໜາດໂຕນີ້ນະ ແລ້ວຂ້ອຍຈະຕິດແບບນີ້ ແລ້ວຂ້ອຍຈະທຳການຫຍັບເຂົ້າມາ ຫຍັບເຂົ້າໄປຕື່ມໂລດໃຫ້ມັນນ້ອຍລົງ ອັນຈອຍໄປເລີຍ ແລ້ວຈຶ່ງໃຊ້ຄຳສັ່ງໂຕນີ້ມາແປງໃສ່ໃໝ່ກໍໄດ້. ຈຸດນີ້ນະ ຂ້ອຍລຶບອອກໄປເລີຍ ແລ້ວຂ້ອຍຈຶ່ງທຳການໄປທີ່ຄຣີເອດ ໃຊ້ເສັ້ນລາຍໂຕນີ້ ແລ້ວໃຊ້ເສັ້ນໂຄ້ງໂຕນີ້ມາແປງໃສ່. ແລ້ວຂ້ອຍຈັບຈຸດບໍ່ຖືກນະ. ຫຼືວ່າເຈົ້າຈະແປງແບບໃດກໍໄດ້ໝົດ ໃຫ້ມັນນ້ອຍລົງ. ໃຫ້ບົວຂອງເຮົາມັນ ບົວເສົາໂສ້ຂອງເຮົານະ ໃຫ້ມັນນ້ອຍລົງມາ. ຕົວຢ່າງວ່າເຂົາຈະໃຊ້ເປັນແບບນີ້ບໍ່ເນາະ. ຈຸດນີ້ດຽວເຂົາຈະດຶງມາຕື່ມ. ຕົວຢ່າງເຂົາຈະໃຊ້ເປັນແບບນີ້ບົວນະ. ຕົວຢ່າງເຂົາຈະປັບປະມານແຖວນີ້ກ່ອນ ແລະ ວິທີແປງບົວກໍຊິປະມານນີ້ເລີຍເນາະ. ພວກເຈົ້າສາມາດເອົາໄດເມນຊັນຕົວນີ້ມາແທກໃສ່ ວ່າຂະໜາດເທົ່າໃດ ແລ້ວຈຶ່ງປັບໃສ່ກໍໄດ້ເດ້. ກໍສາມາດມາປັບໄດ້ຕາມໃຈແບບນີ້ເດ້. ວິທີການປັບກໍມີແຕ່ຕິດໃສ່ເສັ້ນເດ້ ສາມາດພິມຄ່າໄດ້ຕາມໃຈເນາະ. ແລະ ຕອນນີ້ເນຍ ເຂົາຈະທຳການເຊບ ແລ້ວເຂົາຈະເຊບແບບນີ້ ເຊບໄວ້ ແລະ ບົວຕົວນີ້ຈະທຳການແປງຢູ່ແລ້ວເນາະ. ມີແຕ່ເຮົາຈະໄປເປີດໂຟນເດີນີ້ອອກມາໃໝ່ກໍໄດ້ນະ ມັນຈະທຳການແປງຕົວໜຶ່ງອອກມາ. ແນະນຳໃຫ້ພວກເຈົ້າລຶບໂຕທີ່ມີເລກສູນຫຼາຍໆນີ້ນະອອກ. ມີແຕ່ຕິດແບບນີ້ ແລ້ວຄລິກຂວາ ແລ້ວລຶບໄປເລີຍ. ແລ້ວເຂົາຈະທຳການລຶບ ແລ້ວໂຕທີ່ເຂົາຈະເອົາໄປໃຊ້ງານແທ້ໆ ແມ່ນຢູ່ໃນຈຸດນີ້ເດ້. ກັອບປີ້ໜຶ່ງ ມັນຈະໄປມີຕົວເທັກ ເມື່ອກີ້ເຮົາເທັກປະໄວ້ແບບນີ້ເດ້ນະ. ແລ້ວຈຶ່ງໄປທີ່ໂປຣແກຣມເຣວິດຂອງເຮົາ ແລະ ປິດໜ້າຕ່າງນີ້ອອກໄປເລີຍ ແລະ ເຮົາຈຶ່ງທຳການໄປແປງບົວຕົວເມື່ອກີ້ນີ້ ໃຫ້ມັນນ້ອຍລົງນະ ມີແຕ່ຕິດໃສ່ບົວ ແລ້ວໄປ Edit in Place ຕິດໃສ່ບົວອີກເທື່ອໜຶ່ງ ໄປທີ່ Edit Sweep ແລ້ວບາດນີ້ນະ ມີແຕ່ເຈົ້າຕິດໃສ່ບົວຕົວນີ້ ແລ້ວໄປ Load Profile Load Profile ແລ້ວໄປຊອກຫາໂຟນເດີທີ່ຂ້ອຍກັອບປີ້ໃຫ້ພວກເຈົ້ານັ້ນ ເທັມເພລດລົງຕົວນີ້ ຕິດເຂົ້າໄປໃນເລີຍ ໄປທີ່ Family ໄປອີກເນາະ ໄປຊອກຫາໂຟນເດີທີ່ຂຽນວ່າ Profile ນີ້ເລີຍ ມີແຕ່ຕິດເຂົ້າໄປໃນ ແລ້ວໄປທີ່ Roman RC Profile ແລ້ວເລືອກຕົວເມື່ອກີ້ເຮົາແປງຕົວນີ້ນະ ກັອບປີ້ໜຶ່ງນີ້ລະ ແລ້ວກົດ Open ແລ້ວມັນຈະທຳການວ່າແປງບົວ ມີແຕ່ເຈົ້າແປງໃສ່ເລີຍ ແຕ່ມັນຈະເຂົ້າໄປໃນໂໝດທີ່ວ່າແປງແບບນີ້ເລີຍ ມັນຈະແປງທັນທີໃຫ້ເຮົານະ. ແລ້ວມີແຕ່ເຈົ້າຕິດໝາຍຖືກໄປເລີຍ ດຽວມັນຈະໄດ້ບົວທີ່ວ່ານ້ອຍໜ້ອຍໜຶ່ງລົງມານະ ມັນຈະຮອງຈາກຕົວນີ້ ແລະ ເຮົາຈະໃຊ້ຕົວນ້ອຍນີ້ເລີຍ ແລະ ຂ້ອຍຈະພາໄປໃສ່ວັດສະດຸຕົວນີ້ເລີຍ ມີແຕ່ຕິດໃສ່ແບບນີ້ ແລ້ວໄປທີ່ Material by Category ມີແຕ່ຕິດເຂົ້າໄປໃນ. ຂ້ອຍຈະທຳການໄປສ້າງວັດສະດຸໃໝ່ໃຫ້ມັນ ມີແຕ່ໄປທີ່ Create ຕົວນີ້ ຕິດເຂົ້າໄປເນາະ ແລ້ວເລືອກໄປເປັນ Create New Material ມັນຈະອອກມາແບບນີ້ ມີແຕ່ຄລິກຂວາໃສ່ມັນ Rename ບົວເສົາໂສ້ເນາະ ບົວເສົາໂສ້ແບບນີ້ ແລ້ວໄປທີ່ Appearance ຕິດເຂົ້າໄປໃນ ແລະ ເລືອກ Color ຕົວນີ້ໄປເປັນສີຂາວເລີຍ ກົດໂອເຄອອກມາເນາະ ແລ້ວກັບຄືນໄປທີ່ກຣາຟິກ ແລ້ວຕິດໝາຍຖືກຕົວນີ້ ເຮົາຈະເອົາຕົວນີ້ໄປເຣນເດີເລີຍ ຕິດໝາຍຖືກໃສ່ ແລ້ວກົດໂອເຄອອກໄປ. ຫຼັງຈາກນັ້ນມີແຕ່ກົດໝາຍຖືກອອກໄປຕື່ມ ແລ້ວມັນຈະໄດ້ບົວຕົວນີ້ອອກມາ. ຕົວຢ່າງເຂົາຈະເປີດຊີດແບບນີ້ເດ້ ມັນຈະມີບົວຕົວນີ້ອອກມາແລ້ວນະ. ແລ້ວວິທີການແປງບົວເດ້ກໍຊິປະມານນີ້ແຫຼະເນາະ. ພວກເຈົ້າສັງເກດເບິ່ງວ່າບົວຕົວນີ້ມັນຈະມີການປ່ຽນແປງໄປໝົດບໍ່ ຫຼືວ່າມັນຈະແປງແຕ່ຕົວດຽວ. ມັນຈະທຳການປ່ຽນແປງໄປໝົດພວກບົວນີ້ນະເນາະ. ເພາະວ່າເຂົາຈະກັອບປີ້ແຕ່ບົວໂຕເມື່ອກີ້ມາໃສ່ຊື່ໆນະ. ເຮົາຈະທຳການໄປແປງບົວໂຕນີ້. ວິທີການແປງກໍມີແຕ່ເຮົາຈະແປງໄປເປັນບົວທີ່ວ່າມັນໃຫຍ່ຄືກັບເມື່ອກີ້ນະ ມີແຕ່ຕິດໃສ່ແບບນີ້ ແລ້ວໄປ Edit in Place ແລ້ວກັບຄືນໄປຕິດໃສ່ບົວ ແລ້ວໄປ Edit Sweep ນະ ແລະ ບົວໂຕນີ້ມັນຈະທຳການແປງເປັນໂຕນ້ອຍໆເມື່ອກີ້ນະ ມີແຕ່ພວກເຈົ້າຕິດໃສ່ແບບນີ້ ແລ້ວໂຫຼດມາໃສ່ ໂຫຼດມາແລ້ວມີແຕ່ເລືອກໄປເປັນໂຕທຳອິດນີ້ເລີຍ ຕົ້ນສະບັບນີ້ເລີຍນະ. ໄປເລີຍ ກົດ Open ໄປ. ມາຮອດຈຸດນີ້ນະ ມີແຕ່ພວກເຈົ້າໄປປ່ຽນຊື່ໃຫ້ມັນ. ເຮົາຈະໃຊ້ເປັນໂຕທຳອິດໂຕນີ້ໃຫ້ມັນໃຫຍ່ຂຶ້ນ. ເຮົາຈະໃຊ້ເປັນໂຕເກົ່ານີ້ ຕົ້ນສະບັບນີ້ນະ. ແລ້ວໂຕຈຸດນີ້ເດ ມີແຕ່ຕິດໃສ່ແບບນີ້ ແລ້ວ Edit in Place ແລ້ວມີແຕ່ໄປຕິດໃສ່ ແລ້ວໄປ Edit Sweep ແລ້ວກໍມີແຕ່ໄປຕິດໃສ່ບົວໂຕນີ້ ເລືອກຈາກໂປຣໄຟລ໌ນີ້ນະ ໄປເປັນໂຕທຳອິດໂຕນີ້ ແລ້ວກົດໝາຍຖືກ ແລ້ວມີແຕ່ຕິດໝາຍຖືກເຂົ້າໄປຕື່ມເດ້. ມັນຈະກັບຄືນໄປໃສ່ບົວໂຕໃຫຍ່ເມື່ອກີ້ ແລ້ວໂຕຊັ້ນສອງນີ້ເດ້ ໂຕຊັ້ນສອງໂຕນີ້ກໍຄືກັນ ມີແຕ່ຕິດໃສ່ແບບນີ້ ແລ້ວໄປ Edit in Place ກັບຄືນໄປຕິດໃສ່ບົວຊັ້ນສອງໂຕນີ້ ແລ້ວໄປທີ່ Edit Sweep ຕິດໃສ່ບົວໂຕນີ້ ແລ້ວໄປປ່ຽນຈາກໂຕໂປຣໄຟລ໌ນີ້ຊື່ໆນະ ໃຫ້ມັນໄປເປັນໂຕໃຫຍ່ ໂຕບົວນີ້ນະ ເລືອກໄປເປັນໂປຣໄຟລ໌ PMT ນີ້ ແລ້ວກົດໝາຍຖືກໃຫ້ມັນໃຫຍ່ເນາະ ບົວໂຕນີ້ ແລະ ເຮົາຈະທຳການປ່ຽນແປງແຕ່ບົວເສົາໂສ້ໂຕນີ້ ແລະ ເຮົາຈະທຳການປ່ຽນແປງແຕ່ບົວເສົາໂສ້ໂຕນີ້ໂຕດຽວເນາະ ແລະ ສ່ວນໂຕອື່ນນະ ເຮົາຈະໃຊ້ເປັນຕົວບົວໃຫຍ່ໄປເລີຍ. ແລະ ບັດນີ້ເຮົາຈະແຕ້ມຕໍ່ໃນບົວເສົາໂສ້ແຕ່ລະຈຸດນີ້ເດ້ ແຕ້ມແນວໃດເນາະ. ມີແຕ່ແນະນຳໃຫ້ພວກເຈົ້າໄປທີ່ລະດັບຫຼັງຄາຄືເກົ່າ ແລ້ວເຮົາກໍຈະທຳການໄປໃຊ້ Architecture ແລ້ວໃຊ້ Component Model in Place ໂຕນີ້ຄືເກົ່າ ແຕ່ຂ້ອຍຈະສອນວິທີທີ່ວ່າ Copy ບົວໂຕນີ້ໄປໃຊ້ງານໃສ່ແຕ່ລະເສົາໂສ້ນີ້ເລີຍນະ. ມີແຕ່ພວກເຈົ້າໄປເລືອກໃຫ້ໄດ້ບົວແບບນີ້ ແລ້ວໄປ copy ຕິດໃສ່ copy ແລ້ວທຳການໄປຈັບໃຫ້ໄດ້ center ຂອງເສົາ ຕິດໃສ່ center ຂອງເສົາ ແລ້ວລາກໄປໃສ່ center ຂອງເສົາແບບນີ້. ບາດນີ້ນະ ເຮົາຈຶ່ງທຳການໄປແປງບົວໂຕນີ້ ມີແຕ່ຕິດໃສ່ບົວ ແລ້ວໄປ edit in place ແລ້ວກັບຄືນໄປຕິດໃສ່ບົວ edit sweep ແລ້ວມີແຕ່ໄປແປງ edit sketch ໂຕນີ້ຊື່ໆ ມີແຕ່ຕິດໃສ່ sketch path ໂຕນີ້ ແລະ ເຮົາທຳການໄປກຳນົດເສັ້ນ boundary ນີ້ໃໝ່. ຕົວຢ່າງວ່າເສັ້ນໂຕນີ້ ເຮົາຈະລົບ ເຮົາຈະລຶບໂຕບົວໂຕນີ້ເລີຍນະ ມີແຕ່ລຶບອອກໄປ ແລະ ຈຸດນີ້ນະ ເຮົາຈະທຳການແປງໃຫ້ມັນໄປຮອດເສົາໂສ້ນີ້ພໍແລ້ວ ໄປຮອດເສົາໂສ້ ແລະ ຈຸດນີ້ໄດ້ເສົາໂສ້ມາຮອດນີ້ຊື່ໆ ມີແຕ່ເຮົາຈະລາກເສັ້ນໂຕນີ້ໄປເລີຍ ໄປຮອດຈຸດນີ້ ແລ້ວລອງກົດໝາຍຖືກເບິ່ງ ແລະ ຕິດໝາຍຖືກອອກໄປ ໄປອີກ ໄປເບິ່ງທີ່ 3D ມັນຈະມີບົວໂຕນີ້ອອກມາ. ແລ້ວແນະນຳໃຫ້ພວກເຈົ້າໃຊ້ວິທີນີ້ ມັນຈະງ່າຍຂຶ້ນ ແລະ ມັນຈະໄວຂຶ້ນໃຫ້ເຮົາເນາະ. ແລ້ວບາດນີ້ກັບຄືນໄປທີ່ລະດັບຂອງຫຼັງຄາ ມີແຕ່ຈຸດນີ້ນະ ເຮົາຈະ copy ຈາກໂຕນີ້ໄປເລີຍ ຕິດໃສ່ບົວໂຕນີ້ ແລ້ວ copy ໄປຈັບໃຫ້ໄດ້ center ຂອງເສົາໂສ້ນະ ຫຼືວ່າເສົາລ້າໆນີ້ແຫຼະ ມີແຕ່ໄປວາງໃສ່ແບບນີ້ ວາງໃສ່ center ຂອງເສົາ. ຫຼັງຈາກນັ້ນເຮົາຈຶ່ງທຳການໄປແປງບົວໂຕນີ້ ຕິດໃສ່ບົວ ແລ້ວໄປ edit in place ກັບຄືນໄປຕິດໃສ່ບົວ. ພວກເຈົ້າຈະຊູມອອກແບບນີ້ກໍໄດ້ ແລ້ວມີແຕ່ໄປ edit sweep. ບາດນີ້ນະ ໄປທີ່ sketch path ໂຕນີ້ ເຮົາຈະທຳການໄປແປງເສັ້ນ boundary ໂຕນີ້ ໃຫ້ມັນອ້ອມເສົາໂສ້. ແຕ່ຈຸດນີ້ນະ ເຂົາຈະມາຮອດແຕ່ພື້ນໂຕນີ້ພໍ ເພາະວ່າມັນເຂົ້າໄປໃນມັນກໍບໍ່ເຫັນແລ້ວເນາະ. ມີແຕ່ເຮົາຈະໃຊ້ແບບທີ່ມາຮອດຈຸດນີ້ໄດ້ແລ້ວ ມີແຕ່ຕິດໝາຍຖືກເຂົ້າໄປ ຕິດໝາຍຖືກໄປອີກ ແລ້ວເຮົາຈະໄປເບິ່ງທີ່ 3D ເດ້ ມັນຈະມີບົວແບບນີ້. ແລ້ວບາດນີ້ນະ ເບື້ອງນີ້ເດ້ ຂ້ອຍກໍຈະທຳການ mirror ເຂົ້າມາເລີຍ. ເຮົາຈະໃຊ້ຄຳສັ່ງ mirror ມັນຈະໄວຂຶ້ນນະ. ມີແຕ່ພວກເຈົ້າໄປທີ່ລະດັບຂອງຫຼັງຄາ ຫຼັງຈາກນັ້ນນະ ຊູມອອກແບບນີ້ ແລ້ວຕິດໃສ່ໂຕບົວໂຕນີ້ ກົດ Control ຄ້າງໄວ້ ໄປຕິດໃສ່ບົວໂຕນີ້ ແລ້ວຕິດໃສ່ບົວໂຕນີ້ຕໍ່ໄປເລີຍ ເລືອກໃຫ້ໄດ້ສາມບົວແບບນີ້ ແລ້ວໄປທີ່ຄຳສັ່ງ mirror mirror ຢູ່ເທິງນີ້ນະ ມີແຕ່ຕິດໃສ່ ແລ້ວໄປຈັບໃຫ້ໄດ້ center ແຖວນີ້ ຕິດໃສ່ໄດ້ ເອົາເມົາສ໌ຂຶ້ນເທິງຫຼືລົງລຸ່ມ ຕິດໃສ່ນີ້ ມັນຈະໄປເບື້ອງນີ້ເລີຍ. ແລ້ວໄປເບິ່ງທີ່ 3D ຕອນນີ້ນະ ມັນຈະມີບົວແບບນີ້ອອກມາ ແລະ ມີແຕ່ພວກເຈົ້າໃຊ້ວິທີ mirror ມາເລີຍນະ ໃຊ້ຄຳສັ່ງ mirror ມາເລີຍ ມັນຈະໄວຂຶ້ນ. ແລະ ບົວເສົາໂສ້ນະ ຢູ່ສອງເບື້ອງກໍຊິປະມານນີ້ນະ. ແລະ ບາດນີ້ເຮົາຈະໄປຕົກແຕ່ງບົວທາງໜ້ານີ້ ກໍມີແຕ່ພວກເຈົ້າເຂົ້າໄປທີ່ລະດັບຄັນຫຼັງຄາຄືເກົ່າ. ເຮົາຈະໃຊ້ບົວໂຕເກົ່າກໍໄດ້ເນາະ. ເຮົາຈະທຳການໃຊ້ບົວໂຕເກົ່ານີ້ເລີຍ ເພື່ອວ່າໃຫ້ບົວຄືກັນ ມັນຈຶ່ງງາມໜ້ອຍໜຶ່ງນະ. ຫຼືວ່າພວກເຈົ້າຈະໃຊ້ວິທີທີ່ວ່າໄປ copy ບົວໂຕອື່ນມາໃສ່ເນາະ. ເພາະວ່າບົວໂຕນີ້ມັນຈະທຳການແບບນີ້ນະ. ແລ້ວເຮົາຈະໃຊ້ບົວໂຕເກົ່ານີ້ເລີຍ ໃຊ້ວິທີ copy ນີ້ໄປເລີຍຈຶ່ງງ່າຍເນາະ. ມີແຕ່ຕິດໃສ່ບົວໂຕນີ້ ແລ້ວໄປ copy ຈັບໃຫ້ໄດ້ center ຂອງເສົາໂສ້ນີ້ ແລ້ວມີແຕ່ໄປວາງໃສ່ center ແບບນີ້ ແລ້ວເຮົາຈະທຳການໄປແປງບົວໂຕນີ້ນະ ແຕ່ຕິດໃສ່ບົວໂຕນີ້ ແລ້ວ edit in place ແລ້ວກັບຄືນໄປຕິດໃສ່ບົວ ແລ້ວໄປ edit sweep ໂຕນີ້ ແລ້ວມີແຕ່ໄປທີ່ sketch path ໂຕນີ້ ຫຼືວ່າເຮົາຈະໃຊ້ແບບທີ່ວ່າອ້ອມໄປເລີຍວະ ໂຕນີ້ນະເນາະ. ເຮົາຈະເບິ່ງທີ່ 3D ວ່າເຮົາຈະທຳການທີ່ວ່າໃຊ້ໂຕດຽວນີ້ໄປເລີຍບໍ່. ຖ້າວ່າເຮົາໃຊ້ໂຕດຽວໂຕນີ້ນະ ເຮົາບໍ່ຈຳເປັນໄປແປງເດ້ເນາະ. ມີແຕ່ເຮົາຈະໄປແປງແຕ່ໂຕດຽວໂຕນີ້. ແຕ່ວ່າໃນຈຸດນີ້ນະ ເຂົາຈະທຳການທີ່ວ່າປ່ຽນບົວໂຕນີ້ໄປນະ. ມີແຕ່ພວກເຈົ້າໄປແປງບົວຕາມຂ້ອຍນີ້ເມື່ອກີ້ນະ ແລ້ວຈຶ່ງໄປແປງເສັ້ນ boundary ໂຕນີ້ ຕິດໃສ່ ໃຫ້ມັນອ້ອມມາຮອດບົວໂຕນີ້ກັບມາ. ແລະ ເສັ້ນ boundary ຕົວນີ້ເດ ກໍແນະນຳໃຫ້ມັນໄປຈຳເສັ້ນຕົວນີ້ລຶບອອກໄປເລີຍ ແລະ ຕົວນີ້ນະ ລຶບອອກໄປ ແລະ ເຮົາທຳການລຶບອອກໄປເລີຍ. ແລະ ບັດນີ້ນະ ເສັ້ນຕົວນີ້ເຮົາຈຶ່ງດຶງມາຮອດຕົວນີ້ ແລະ ຈຶ່ງແຕ້ມອ້ອມຕົວນີ້. ແລະ ເບິ່ງທີ່ 3D ແລ້ວມັນຈະບໍ່ອ້ອມເສົາໂສ້ຕົວນີ້ນະ. ເຮົາຕ້ອງໄດ້ທຳການໄປແປງໃຫ້ມັນອ້ອມເສົາໂສ້ ອ້ອມເສົາໂສ້ນີ້ເດ ໄປເນາະ. ມີແຕ່ພະຍາຍາມຕິດໃສ່ເສັ້ນຕົວນີ້ ແລະ ດຶງກັບຄືນ ແລະ ໄປໃຊ້ເສັ້ນລາຍຢູ່ເທິງນີ້ ມາແຕ້ມອ້ອມແບບນີ້ໃສ່. ຈຸດນີ້ກໍຄືກັນ ມີແຕ່ພະຍາຍາມຕິດໃສ່ ແລະ ດຶງກັບຂຶ້ນໄປ ໃຫ້ມັນໄປອ້ອມເສົາໂສ້ເລີຍນະ. ມີແຕ່ຕິດໃສ່ລາຍຕົວນີ້ ແລ້ວໄປຮອດແບບນີ້ນະ ແລ້ວເຮົາຈຶ່ງທຳການໄປຕິດໝາຍຖືກໃສ່ ແລ້ວໄປເບິ່ງທີ່ 3D ເດ ມັນຈະອ້ອມຕົວນີ້ໄປ ແລະ ມັນເຂົ້າໄປໃນແບບນີ້ນະ. ມີແຕ່ເຈົ້າກົດຕິດໃສ່ບົວຕົວນີ້ນະ ແລ້ວກົດ flip ຕົວນີ້ ມັນຈະອອກໄປນອກ. ແຕ່ບົວຕົວນີ້ມັນຈະໃຫຍ່ໂພດ ບົວຕົວນີ້ນະ ມີແຕ່ເຮົາຈະໄປໂຫຼດຕົວໃໝ່ມາໃຊ້ ມີແຕ່ໄປທີ່ໂຫຼດໂປຣໄຟລ໌ນີ້ເລີຍ ແລ້ວມັນຈະເຂົ້າໄປໃນໂປຣໄຟລ໌ຕົວນີ້. ຖ້າວ່າບໍ່ເຂົ້າມານະ ມີແຕ່ແນະນຳໃຫ້ພວກເຈົ້າໄປຊອກຫາໂຟນເດີທີ່ຂ້ອຍກັອບປີ້ໃຫ້ພວກເຈົ້າ ໂຕເກົ່ານີ້ເລີຍ ແລ້ວຕິດເຂົ້າໄປຕື່ມ ໄປທີ່ Family ຕິດເຂົ້າໄປຕື່ມ ໄປທີ່ໂປຣໄຟລ໌ຕົວນີ້ ແລ້ວໄປທີ່ RC ໂປຣໄຟລ໌ນີ້ເລີຍ ແລ້ວເຮົາຈະທຳການເລືອກບົວທີ່ວ່າມີຂະໜາດນ້ອຍໄປໃສ່ເນາະ. ຕົວຢ່າງຕົວນີ້ເດ 60 ຄູນ 90 ແລະ ຕົວນີ້ເດ 150 ຄູນ 200 ຕົວນີ້ເດ ເຮົາຈະໃຊ້ເປັນຕົວນີ້ 150 ຄູນ 180 ຕົວນີ້ ຕິດໃສ່ແບບນີ້ ແລ້ວກົດ Open ແລ້ວທຳການໄປເລືອກເດ ກໍມີແຕ່ໄປທີ່ໂປຣໄຟລ໌ຕົວນີ້ ຕິດເຂົ້າໄປ ແລ້ວເລືອກໄປເປັນໂຕ 150 ຄູນ 180 ແບບນີ້ ມັນຈະນ້ອຍແບບນີ້ເລີຍເນາະ. ມີແຕ່ພວກເຈົ້າກົດໝາຍຖືກອອກໄປ ມັນຈະໄດ້ບົວອ້ອມຕົວນີ້ໄປເລີຍນະ. ເຮົາຈະໃຊ້ຕົວບົວນ້ອຍໆແບບນີ້ ມີແຕ່ຕິດໝາຍຖືກໄປຕື່ມ ແລ້ວມັນຈະທຳການໄດ້ບົວຕົວນີ້ນະ. ສ່ວນວັດສະດຸເດ ເຮົາບໍ່ຈຳເປັນໄປປ່ຽນເນາະ ມັນຈະຈື່ວ່າບົວເສົາໂສ້ເປັນສີຂາວຢູ່ແລ້ວ. ແລະ ໃນສ່ວນຕົວນີ້ນະ ຂ້ອຍຈະໃຊ້ປະມານເທົ່ານີ້ ແລະ ບັດນີ້ນະ ຖ້າວ່າພວກເຈົ້າຢາກໃຫ້ຕົວບົວຂອງເຮົານີ້ໃຫຍ່ນະ ເຈົ້າສາມາດໄປປ່ຽນໄດ້ ແຕ່ວ່າຂ້ອຍຈະໃຊ້ເປັນບົວນ້ອຍໆແບບນີ້. ແລ້ວຈຸດນີ້ເດ ຂ້ອຍຈະ mirror ມາເລີຍ ມີແຕ່ພວກເຈົ້າໄປທີ່ລະດັບຂັ້ນຫຼັງຄາ ແລະ ໄປເລືອກໃຫ້ໄດ້ບົວຕົວນີ້ ແລ້ວໄປທີ່ mirror ຄືເກົ່ານະ ແລ້ວໄປຈັບໃຫ້ໄດ້ center ຢູ່ເທິງນີ້ກໍໄດ້ ຕິດໃສ່ ມັນຈະທຳການເຂົ້າໄປໃນ. ແຕ່ວ່າຢູ່ໃນເບື້ອງນີ້ນະ ເສົາໂສ້ມັນຈະນ້ອຍ ແລ້ວເຮົາຈະທຳການໄປແປງບົວຕົວນີ້ຊື່ໆ. ມີແຕ່ພວກເຈົ້າຕິດໃສ່ບົວຕົວນີ້ ແລ້ວໄປທີ່ edit in place ກັບຄືນໄປຕິດໃສ່ບົວ ແລ້ວໄປທີ່ edit sweep ແລະ ມີແຕ່ໄປຕິດໃສ່ sketch path ຕົວນີ້ ມີແຕ່ພວກເຈົ້າຫຍັບເຂົ້າໄປເລີຍ ຫຍັບເຂົ້າໄປຮອດເສົາໂສ້ນະ ແບບນີ້. ເບື້ອງນີ້ກໍຄືກັນ ມີແຕ່ຫຍັບເຂົ້າໄປແບບນີ້. ຫຼັງຈາກນັ້ນຈຶ່ງທຳການຕິດໝາຍຖືກອອກໄປ ໃຫ້ໄປເບິ່ງທີ່ 3D ມັນຈະມີບົວນີ້ອອກມາ ມັນຈະມາສິ້ນສຸດແບບນີ້ແຫຼະ. ຖ້າພວກເຈົ້າຢາກໃຊ້ບົວຕົວດຽວກໍສາມາດໃຊ້ຕົວນີ້ໄປໄດ້ເລີຍ. ກໍຊິປະມານນີ້ເລີຍເນາະ ການຕົກແຕ່ງບົວເສົາໂສ້ນີ້ນະ ເຮົາກໍໃຊ້ sweep ຕະຫຼອດນີ້ເລີຍ. ແລະ ໃນຈຸດນີ້ນະ ມີແຕ່ພວກເຈົ້າກົດ save ໄວ້ເນາະ ແລ້ວເຮົາຈະຕໍ່ໄປໃນ EP ຕໍ່ໄປ ແມ່ນເຮົາຈະໄປຕົກແຕ່ງບົວປະຕູປ່ອງຢ້ຽມນີ້. ມີແຕ່ພວກເຈົ້າກົດ save ໄວ້.